ເພາະວ່າ ໂອ້ ຫວານເນາະ ງົບປະມານ ໃຊ່ ຄົນທີ່ເຮັດໃຫ້ໝູ່ຄືບໍ່ກິນຊະ ຫັກໃຫ້ເອົາໃນເຄິ່ງ ພໍນະ ບໍ່ໃຫ້ນະ ເອີ ສີຄະລຳຫະ ຄືສາຍໄຟ ເສົາໄຟມັນຢູ່ໃກ້ສ່ຳນີ້ ເອົາຕໍ່ເຂົ້າມານີ້ຊິບໍ່ແພງປານໃດມັ້ງ ນາງເນາະ ປະມານເທົ່າໃດເຂົາເຈົ້າເອົາເຂົ້າ? ເຮືອນພໍ່ເຖົ້າຫັ້ນເອົາເຂົ້າ 5 ລ້ານ 5 ລ້ານ ມັນຢູ່ໃນປະມານນີ້ນະ ປະມານເນາະ 5 ລ້ານປາຍໆ ຄັນເຮົາຢາກໄດ້ໄວກໍ 5 ລ້ານ 6 ລ້ານເນາະ ເຮືອນນ້ອງນ້ຳກໍຍັງ 5 ລ້ານ 3 ຫຼື 5 ລ້ານ 5 ນີ້ຄືກັນ ໄດ້ປະມານ 5 ລ້ານປາຍ ປະມານນັ້ນ ມັນ 5 ລ້ານປາຍເນາະ 6 ລ້ານ ປະມານນັ້ນ ເພາະວ່າ ມີແຕ່ວ່າຈັ່ງຊີ້ແຫຼະ ເພາະວ່າທັງອັນວ່າຊານທັງບັນໄດນີ້ຊິໃຫ້ເຂົາວ່າຈັນບໍ່ບຸນສາລະວັນເປັນຄົນເຮັດ ທາງລຸງນະ ລຸງ ງົບປະມານດຽວລຸງຊິເອົາໄຟເຂົ້າໃຫ້ ກໍເລີຍວ່າຊິໃຫ້ ຖ້າເພິ່ນເຫັນເພິ່ນນະ ໃຫ້ບອກເພິ່ນ ຖາມເພິ່ນແດ່ຫັ້ນນະ ແມ່ນຫຍັງ? ບໍ່ ແມ່ນຫຍັງດຽວນີ້? ບໍ່ ໄປເປີດບັນຊີບໍ່ໄດ້ ມາເຮັດໜ້າເສົ້າໃສ່ກັນ ບໍ່ແມ່ນແນວເດ້ເນາະ ເອີ ເຮົາບໍ່ແມ່ນຄົນເປີດບັນຊີໃຫ້ໂຕເອີຍ ເນາະ ເຮົາມາແຈ້ງຄ່າເສຍໄຟເຂົ້າໃຫ້ ເຮັດໜ້າເສົ້າໃສ່ກັນຢູ່ເນາະ ທັງໆຊິດີໃຈ ເຮັດນີ້ເຮັດໜ້າ ເຮັດເຊເວຢູ່ ເອີ. ເຮັດຫຍັງກໍໄດ້ເດີ ຢ່າໃຫ້ລົ້ມເດີ ເຮັດຫຍັງກໍໄດ້ ຢ່າໃຫ້ລົ້ມ. ມາແລ້ວພີ່ນ້ອງເອີຍເນາະ ໂອ້ ສອງສາວເອື້ອຍກັບນ້ອງ ມາແຕ່ໄປວຽກ ປາໂທ້ ລົດອາຍກຸ້ມໆເລີຍພຸ້ນນະ ແມ່ນຫຍັງອັນນັ້ນໃນຖົງນະ? ຫວາຍບໍ່? ແມ່ນ ອ້ອຍ ໂອ້ ເຫັນວ່າຕຸ້ຍຊິກໍບໍ່ວ່າ ຊື້ອ້ອຍມາຝາກ ເຫັນວ່າກັນເນາະ ໂດຍ ສະບາຍດີເດີ ໂດຍ ສະບາຍດີ ໂອ້ ໂອ້ ມາ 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 ຊິຖືລົງໃຫ້ ໂດຍ ປຽກເປ້ຍເລີຍເນາະ ໂດຍ ຂີ້ຕົມ ປາ ໂດຍ ໂດຍ ເອົາ ໄປ ໄປ ໄປຫາປ່ຽນເສື້ອຜ້າກ່ອນ ໂດຍ ເອີ ໂອ້ ມີນ້ຳ ອັນໃດເກາະ ປາ ອັນທີ່ສັ່ງຫັ້ນນະ ໂອ້ຍ ມັນກິນໄດ້ຢູ່ບໍ່ລະນາງ ຄືເປື່ອຍໄວ້ແລ້ວ ເອີຍ ພີ່ນ້ອງເອີຍ ສັ່ງໃຫ້ນ້ອງເພິ່ນຊື້ມາໃຫ້ ໂອ້ ຂີ້ຕົມບໍ່ ຕິດ ໂອ້ ແຕ່ງໂຕອອກໄປຈາກບ້ານນີ້ ແຕ່ງໂຕງາມຢູ່ແຫຼະເນາະ ຕອນອອກກັບມານີ້ ໂອ້ຍ ພີ່ນ້ອງເອີຍ ໝຸ່ນເອເລ່ ມາບ້ານແກ້ງທອງນີ້ແພ້ເຂົາຕັ້ງແຕ່ທາງເຂົ້າບ້ານແລ້ວ ໂອ້ ບໍ່ເກັ່ງອີ່ຫຼີນີ້ ເຂົ້າມາບໍ່ຮອດບໍ່ໄດ້ເອີຍ ຂ້ອຍວ່າໄດ໋ ແມ່ນ ເພາະວ່າຫຍັງພີ່ນ້ອງເນາະ ຖະໜົນຫົນທາງບ້ານແກ້ງທອງສຸດຍອດເລີຍ ເອີ ຂາອອກເຈົ້າຂັບເດີ ໂອ້ຍ ຂ້ອຍບໍ່ໄດ້ເດ້ ຂ້ອຍຂັບ ຂ້ອຍຍອມເລີຍ ຂ້ອຍຍອມ ເຈົ້າກໍຮູ້ວ່າຂ້ອຍຂັບລົດຈັກ ຂ້ອຍພາລົ້ມເລື້ອຍ ຄັນເຈົ້າຢາກຖິ້ມແຂ້ວນຳຂ້ອຍກໍໃຫ້ຂ້ອຍຂັບ ຊິເປັນຫຍັງ ເອົາ ນຳໄປເນາະ ພໍດີວ່າທີມງານກໍເດີນທາງເມືອບ້ານເມືອຊ່ອງກັນໝົດສູ່ຄົນເລີຍມື້ນີ້ ເຫຼືອແຕ່ລຸງເຮີມ ແລ້ວກໍເບົາໄລ ແລ້ວກໍອາຈານລາວ ອາຈານລາວ ສາມຄົນເນາະ ຢູ່ນຳກັນ ລຸງກໍຢາກເມືອຢູ່ຫັ້ນແຫຼະ ແຕ່ວ່າທັງນີ້ທັງນັ້ນກໍຄືເບົາໄລເພິ່ນວ່າ ຢູ່ເປັນໝູ່ແດ່ ວ່າຊັ້ນວ່າ ກັບອີກຢ່າງລຸງກໍມີວຽກແດ່ ເອົາໄປເນາະ ໄປມອບເງິນໃຫ້ສາວມອນຫາແຕ່ແລ້ວ ແລ້ວກໍຊິເຂົ້າມາຫານ້ອງຫົວນີ້ແຫຼະ ພໍດີວ່າອ້າຍໃຫຍ່ໃຈດີເຮົາ ເພິ່ນມີແນວໃຫ້ເຮັດໃຫ້ນ້ອງເພິ່ນ ກໍເລີຍຊິອັນວ່າເຂົ້າມາຖາມມາໄຖ່ວ່າງົບປະມານເຮືອນຊານບ້ານຊ່ອງ ເລື່ອງຊານ ເລື່ອງບັນດົງບັນໄດນີ້ຮອດໃສ ເງິນງົບປະມານເນາະ ວ່າໄດ້ເນາະ ໂດຍ ເອົາ ມີແຕ່ວ່າລໍນ້ອງເພິ່ນອອກມາກ່ອນພີ່ນ້ອງເອີຍ ເພື່ອວ່າທາງທີມງານເພິ່ນແຈ້ງແດ່ວ່າແມ່ນຫຍັງແດ່ແລ້ວ ປາ ໝຸ່ນເອເລ່ເລີຍເນາະ ຫົວເນາະ ໂອ້ຍ ເກັ່ງເນາະ ຊິເຈົ້າກໍເນາະ ບໍ່ໄດ້ ຄັນຢູ່ບ້ານນີ້ນີ້ ຜູ້ບ່າວນີ້ເຂົາແພ້ຜູ້ບ່າວໄທບ້ານນີ້ຕັ້ງແຕ່ທາງເຂົ້າບ້ານແລ້ວ ຜູ້ບ່າວ ບໍ່? ດຽວກໍຊິຮັບແລ້ວ. ໂດຍ. ໂດຍ ເຈົ້າ ສະບາຍດີ. ໂດຍ ໂດຍ ແມ່ນແລ້ວເຈົ້າ. ໂດຍ. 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 ມາແຕ່ໃສນາງ? ມາແຕ່ຊາຍແດນບໍ່? ໂອ້ ຄ່າກາເຟອັນນີ້ນີ້ເທົ່າໃດ? ໂດຍເຈົ້າ. ຮະ? 76 ແຕ່ບໍ່ໃຫ້ຈ່າຍ. ໂອ້ ຈ່າຍ ຈ່າຍ ຈ່າຍ. ບໍ່ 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 ເຮົາຝາກຊື້ເນາະ ຕ້ອງຈ່າຍຢູ່ແລ້ວ. ໂດຍ ໂດຍ. ບໍ່. ໂອ້ຍ ຊັ້ນຊິເວົ້າ ຊັ້ນກໍບໍ່ເປັນຜູ້ໃຫຍ່ບໍ່ພໍແຫຼະ ຄິດວ່າ ນີ້ ເອົ້າ. ບໍ່. FC ໂທມາ. ຈ່າຍຄ່າກາເຟ. ບໍ່ ມື້ໜ້າເຮົາບໍ່ກ້າສັ່ງນຳຕົງໂຕ ໂຕໃດ ໂອ້ ແທ້ ເອົ້າ. ບໍ່ ນ້ອງຊື້ມາຝາກໃຫ້ສາຍກິນ. ເອົ້າ. ບໍ່. ອ່ະ ພີ່ ຂ້ອຍຊິໄປຊື້ ມື້ອື່ນຂ້ອຍຊື້ແນວມາໃຫ້ນ້ອງ. ບໍ່ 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 ບໍ່. ໂອ້ 70 ປາຍພັນ ເກືອບແສນໜຶ່ງພຸ້ນ. ຖືຜ້າໄປໃຊ້ບັດນີ້ ເຮັດຫຍັງ? ເຮັດຫຍັງນາງ? ເຮັດອ້ອຍ. ປາ ເຮັດອ້ອຍວ່າຊັ້ນວ່າ ຢ້ານແຕ່ອັນວ່າເຮົາບໍ່ຕຸ້ຍເນາະ ເຮັດຄືເຮັດໃສ່ກັນແທ້ວະ ບໍ່ໄດ້. ຫື? ເອົາ ເກັບໃຫ້. ບໍ່ ຂອບໃຈໄດ້ຊະເດີ. ໂດຍ. ເອົາອີ່ຫຼີເດີພີ່ນ້ອງເອີຍ ໂທ ອັນນ້ອງເພິ່ນວ່າເພິ່ນຢູ່ອາເມຊອນກໍໄດ້ບອກໃຫ້ນ້ອງເພິ່ນຊື້ກາເຟມາໃຫ້. ປ້າ ເສື້ອໝຸ່ນເອເລ່ ເຕັມເລີຍເນາະ. ເອົາຂຶ້ນມາປອກຢູ່ນີ້. ອ້ອຍອີ່ຫຼີບໍ່ນັ້ນນະ? ບໍ່ຫົວ. ເອົາອ້ອຍມາໃຫ້ກິນ ໃຫ້ບ່າວໄລນະ ກິນເພີ່ມນ້ຳໜັກນະ. ຫື? ໃຫ້ເຈົ້າໄດ້ກິນມາເພີ່ມນ້ຳໜັກນະ. ເພິ່ນຊິແກງໄດ້ນີ້ນະ ຍອດອ້ອຍ ແມ່ນບໍ່? ແມ່ນບໍ່? ບໍ່ແມ່ນນະ ລຳມັນນະ ເຮົາວ່າ. ຊື່ບໍ່? ແມ່ນບໍ່ຫົວ? ໄວຄືກັນເດ້ຂອງ ລຳມັນນະ. ລຳມັນບໍ່? ເອົາມາໃສ່ ເພື່ອນເອື້ອຍ. ເພື່ອນເອື້ອຍ. ຄືບໍ່ເອົາຫວາຍມາແກງ? ແຕ່ເຫັນຈົກມາກໍເປັນຫວັດເລີຍ. ກິນບໍ່? ໂອ້ຍ ບໍ່ກິນນະ ກິນເອົາໄດ້ໂຕ. ໃຫ້ລຸງເຮີມ. ບໍ່ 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 ບໍ່. ເອົ້າ ເຮັດໃຫ້ພັດບໍ່ກິນ ເສຍຄວາມຮູ້ສຶກ. ເນາະ. ເຮັດໃຫ້ກິນເບິດທຸກຄົນແລ້ວ ເຮັດຄືແກ້ງກັນນີ້ເນາະ. ເຮົາຮູ້ຢູ່ວ່າເຮົານ້ຳໜັກເຮົາຂຶ້ນນີ້ ເອົາອ້ອຍມາໃຫ້ກັນກິນ. ເວົ້າງ່າຍໆວ່າອ້ອຍເຮົາປ້ອນຊ້າງນະ ແນວໃດ? ເຈົ້າບໍ່ມັກຊະບໍ່? ຫື? ຂ້ອຍວ່າແຊບເດ້. ກາເຟຂ້ອຍບໍ່ປານໃດ. ເອົ້າ ເຈົ້າຄືຊິສັ່ງນຳຂ້ອຍຊະ ກິນບໍ່ເປັນຄືສັ່ງນຳ. ຂ້ອຍໄດ້ຍິນເຈົ້າເວົ້າວ່າ ອັນ ສັ່ງນຳເດີ. ໂອ້ ຈັກຈະສັ່ງຫຍັງນະ. ໂດຍ ກິນບໍ່ເປັນກະນີ້ ພາກັນໄປໃສມານາງ? ໄປຊື້ເສື້ອຜ້າ? ໄປວຽກ. ໄປວຽກ ໄປຫາຜູ້ບ່າວ. ວ່າຊິໄປເປີດບັນຊີ ແຕ່ວ່າສຳມະໂນເກົ່າເຂົາເຈົ້າບໍ່ ອັນນັ້ນ ເຂົາເຈົ້າໃຫ້ເຮັດສຳມະໂນ. ອໍ ຢູ່ເຊໂປນນີ້ບໍ່? ຢູ່ຊາຍແດນ. ຢູ່ຊາຍແດນ. ເຊໂປນບໍ່ມີບໍ່ຊະ? ເຮົາຄືບໍ່ໄປເປີດຢູ່ເຊໂປນ? ອັນໃດ? ກິນ. ບໍ່ວ່າໂຕກະເນາະ ເຮົາບໍ່ກິນຊິຄະລຳບໍ່? ຄະລຳ. ບໍ່ຄະລຳນະ ຫົວ ຢ່າມາເວົ້າຈັ່ງຊີ້ນະ. ເອົາ ເນາະ ເອົາໄວ້ ຄະລຳໄດ້ບໍ່ໄດ້. ເນາະ ບໍ່ໄດ້ເຮັດໃໝ່. ພີ່ຂອງຂ້ອຍແຮງໃຫຍ່. ເອົາ ພີ່ນ້ອງເອີຍ ກິນເດີ. ເອົາຕົວນ້ອຍບໍ່? ຮະ? ເອົາຕົວນ້ອຍ ເອົາຕົວໃຫຍ່. ເອົາຕົວນ້ອຍກໍໄດ້. ວ່າຊິໄປເປີດບັນຊີແຫຼະ ບັດທີນີ້ນະ ມັນເປີດບໍ່ໄດ້ຊະເບາະ ຢູ່ຊາຍແດນ. ໂດຍ ເພາະວ່າບໍ່ໄດ້ຕິດຮູບ ແລ້ວກໍສຳມະໂນເກົ່ານຳເນາະ ກໍຈະ ອໍ ຄືຮູບຕົວບໍ່ມີ ມີແຕ່ຊື່ຊື່ໆ. ແມ່ນ. ອໍ ມັນກໍບໍ່ໄດ້ແຫຼະເຮີ້ຍ. ເອົາ ຕົວບໍ່ໄດ້ມີບັດປະຊາຊົນບໍ່ເຮີ້ຍ? ບໍ່ມີ. ໂດຍ ສະບາຍດີເດີແມ່. ໂດຍ ໄດ້ເຮັດເຜືອກິນນະນະ ແກງໜໍ່. ສອງສາວນີ້ວ່າຊິໄປວຽກ ໄປເປີດບັນຊີຢູ່ຊາຍແດນ ໄປກໍຜິດຫວັງຊ້ຳ ຕ້ອງໄປເຮັດສຳມະໂນຄົວໃໝ່ອີກແມ່ນບໍ່ບັດນີ້? ບໍ່ມີເງິນຊິເຮັດ ເພາະວ່າເຂົາເຮັດແພງ ສຳມະໂນໃໝ່. ຈັກລ້ານບໍ່ນີ້ ສຳມະໂນໃໝ່ນະ? ເອົາ ນ້ອງນ້ຳເພິ່ນເຮັດເບິດເທົ່າໃດ? ຍັງບໍ່ທັນໄດ້ແລ້ວຢູ່. ຍັງບໍ່ທັນແລ້ວຢູ່. ເບິດລ້ານສອງລ້ານລະ. ຍັງບໍ່ທັນໄດ້ແລ້ວຢູ່ລະວ່າ. ຝົນຕົກຮຳຢູ່ບໍ່ເຮີ້ຍ? ຊຸເຈົ້າເຂົ້າມາ ຊຸເຈົ້າໄດ້ລົງຍ່າງຢູ່ບໍ່ ທາງເຂົ້າບ້ານ? ໂອ້ ເກັ່ງອີ່ຫຼີ ຂ້ອຍໃຫ້ລຸງເພີ່ມລົງຍ່າງ ຂ້ອຍຫວຍ. ເອົາຫົວ ອັນວ່າງົບປະມານເຮັດຊານເຮັດອັນນີ້ໂຕນະ ພໍແລ້ວບໍ່ນະ? ງົບເຮັດຊານ ງົບທີ່ປະມານ ງົບປະມານທີ່ເຂົາເຈົ້າຊິເຮັດຊານໃຫ້ໂຕນະ ເຮັດອັນນີ້ ພໍແລ້ວບໍ່? ບໍ່ຮູ້. ມີແຕ່ເພິ່ນມາແຈ້ງວ່າຊິເຮັດໃຫ້ຊື່ ເພິ່ນບໍ່ໄດ້ບອກວ່າງົບມັນເທົ່າໃດ? ຢູ່ນຳບ່າວຈັນ 3 ລ້ານ. ຢູ່ນຳບ່າວຈັນ 3 ລ້ານ ແຕ່ນຳບ່າວບຸນສາລະວັນກໍມີອີກຢູ່ແມ່ນບໍ່? ໂດຍ. ອໍ ແຕ່ວ່າຂ້ອຍຖາມບ່າວບຸນສາລະວັນກັບບ່າວຈັນແລ້ວວ່າອາດຈະວ່າຊັ້ນວ່າ ເພາະວ່າບ່າວຈັນວ່າມັນມີງົບເຂົ້າມາອີກແລ້ວ ມີແຕ່ວ່າ ພໍດີວ່າອ້າຍ ຮັກອ້າຍນະ ລາວຝາກມາ ລາວຝາກ ຄົນລະເຄິ່ງ ກິນນຳກັນ ມັນຄະລຳເດ້ ເອົາເຄິ່ງໜຶ່ງ ເອົາປ້ອງໜຶ່ງ. ບໍ່ຢາກຕຸ້ຍ ຂ້ອຍກໍຕຸ້ຍຄືກັນ ເອົາ ບໍ່ຫົວ ຄະລຳເດ້ເນາະ. ບໍ່ຫົວ ອັນວ່າ ເລື່ອງເຂົ້າໄຟນຳບ້ານໂຕລະ ເຮົາຕ້ອງໄປຕິດຕໍ່ໃຜ? ຕິດຕໍ່ຄົນບ້ານກິ່ງຈອງ ຜູ້ທີ່ເຂົາເຈົ້າມາເກັບໄຟ. ກໍຄົນດຽວກັນກັບເຂົາ ເຂົາເຮືອນສາວມອນນະ ເຂົາເຮືອນນ້ອງໄຊ ເຮືອນນ້ອງນ້ຳອີ່ຫຍັງແມ່ນເບິດແຫຼະ. ອໍ ຄົນທີ່ເອົາເຂົ້າເຮືອນສາວມອນນະເນາະ. ແມ່ນໆ ເຮືອນນ້ອງປູນາອີ່ຫຍັງ. ອໍ ລາວຢູ່ບ້ານແກ້ງຫຼວງບໍ່? ຢູ່ບ້ານແກ້ງ ຢູ່ບ້ານ ບ້ານແກ້ງຈອງເນາະ. ລາວຢູ່ບ້ານແກ້ງຈອງ ນ້ອງເອັດລາວຮູ້ຈັກຢູ່ ເພາະວ່າ ໂອ້ ຫວານເນາະ. ງົບປະມານ ໃຊ່ ຄົນທີ່ເຮັດໃຫ້ໝູ່ຄືບໍ່ກິນຊະ ຫັກໃຫ້ເອົາໃນເຄິ່ງ ພໍນະ ບໍ່ໃຫ້ນະ ເອີ ສີຄະລຳຫະ ຄືສາຍໄຟ ເສົາໄຟມັນຢູ່ໃກ້ສ່ຳນີ້ ເອົາຕໍ່ເຂົ້າມານີ້ຊິບໍ່ແພງປານໃດມັ້ງນາງເນາະ. ປະມານເທົ່າໃດເຂົາເຈົ້າເອົາເຂົ້າ? ເຮືອນພໍ່ເຖົ້າຫັ້ນເອົາເຂົ້າ 5 ລ້ານ. 5 ລ້ານ. ມັນຢູ່ໃນປະມານນີ້ແຫຼະ ປະມານ ເນາະ 5 ລ້ານປາຍໆ. ຄັນເຮົາຢາກໄດ້ໄວກໍ 5 ລ້ານ 6 ລ້ານເນາະ. ເຮືອນນ້ອງນ້ຳກໍຍັງ 5 ລ້ານ 3 ຫຼື 5 ລ້ານ 5 ນີ້ຄືກັນ ໄດ້ປະມານ 5 ລ້ານປາຍ ປະມານນັ້ນ. ມັນ 5 ລ້ານປາຍເນາະ. 6 ລ້ານປະມານນັ້ນ. ເພາະວ່າມີແຕ່ວ່າຈັ່ງຊີ້ແຫຼະ ເພາະວ່າທັງອັນວ່າຊານທັງບັນໄດນີ້ຊິໃຫ້ເຂົາ ວ່າຈັນ ບ່າວບຸນສາລະວັນເປັນຄົນເຮັດ. ທາງລຸງນະ ລຸງ ງົບປະມານ ດຽວລຸງຊິເອົາໄຟເຂົ້າໃຫ້ ກໍເລີຍວ່າຊິໃຫ້ ຖ້າເພິ່ນເຫັນເພິ່ນນະ ໃຫ້ບອກເພິ່ນ ຖາມເພິ່ນແດ່ຫັ້ນນະ. ແມ່ນຫຍັງ? ບໍ່ ແມ່ນຫຍັງດຽວນີ້? ບໍ່ ໄປເປີດບັນຊີບໍ່ໄດ້ ມາເຮັດໜ້າເສົ້າໃສ່ກັນ ບໍ່ແມ່ນແນວເດ້ເນາະ. ເຮົາບໍ່ແມ່ນຄົນເປີດບັນຊີໃຫ້ໂຕເອີຍ ເນາະ. ເຮົາມາແຈ້ງຄ່າເສຍໄຟເຂົ້າໃຫ້ ເຮັດໜ້າເສົ້າໃສ່ກັນຢູ່ເນາະ ທັງໆຊິດີໃຈ ເຮັດນີ້ເຮັດໜ້າ ເຮັດເຊເວຢູ່. ເອີ ຊັ້ນແດ່ ແຕ່ເກົ່າ ແຕ່ເກົ່າ ມື້ນີ້ເຮັດໜ້າເຮັດໜ້າຫ້ອຍຢູ່. ຫິວເຂົ້າບໍ່ ຫຼືວ່າແນວໃດ? ໄປຊາຍແດນກໍຫິວ. ຫິວເຂົ້າ. ເອີ ໄປຊາຍແດນກໍບໍ່ທັນໄດ້ກິນບໍ່? ຍັງບໍ່ທັນໄດ້ກິນ. ມີແຕ່ວ່າຄັນຊັ້ນກໍມີແຕ່ວ່າຄັນເພິ່ນມາເກັບໄຟ ຫຼືວ່າຂີ່ລົດໄປຫາລາວເລີຍບໍ່? ດຽວ ບໍ່ ໂທຫາເອົາກໍໄດ້. ເອີ ລຸງນ້ອງ ຫຼືວ່າບ່າວອາດຊິມີເບີລາວກໍໄດ້. ໂດຍ ມີແຕ່ວ່າເຈົ້າຕິດຕໍ່ລາວໃຫ້ລຸງນີ້ເດີ ບອກວ່າໃຫ້ລາວມາເບິ່ງໃຫ້ເດີນະ ຄັນວ່າງົບປະມານນະມັນ ຊິເອົາເຂົ້າໄຟກໍຕ້ອງໃຫ້ເຂົາເຈົ້າຕັດຕົ້ນໝາກຂີ້ເຫຼັກນີ້ກ່ອນ. ໂດຍ ຢ້ານພັດອັນນັ້ນນະ ຢ້ານມັນຊິລົ້ມຫັ້ນນະ. ໂດຍ ຕ້ອງຕັດໃນຕົ້ນນະເນາະ. ແມ່ນ ສອງຕົ້ນນີ້ ຕົ້ນຂີ້ເຫຼັກນະ ຕົ້ນຂີ້ເຫຼັກນີ້ມັນເປັນຂອງໃຜຊັ້ນນະ? ຂອງນ້ອງ. ຂອງເຈົ້າເນາະ. ຕັດຖິ້ມເລີຍແຫຼະ ເພາະວ່າງົບປະມານມັນມາແລ້ວ ເພິ່ນຝາກມາມື້ເຊົ້ານີ້ ມີແຕ່ວ່າລຸງຊິເອົາອັນວ່າໄຟເຂົ້າໃຫ້ ພີ່ນ້ອງເອີຍ ແຈ້ງໃຫ້ລາວໄປໄດ້ລະ ເພາະວ່າທາງບ່າວຈັນວ່າໜ້າຈະພໍຢູ່ ເຮັດໝ່ອງລ້າງຖ້ວຍລ້າງບ່ວງກັບເຮັດບັນໄດວ່າຊັ້ນວ່າ ກັບເຈາະນ້ຳເຈາະໃນ ໜ້າຈະພໍ ທີ່ເຫຼືອກໍມີແຕ່ໄຟຫັ້ນແຫຼະ ຍັງທີ່ຍັງບໍ່ໄດ້ມີເປັນຂອງສ່ວນໂຕ. ອະລ່ອຍເໝືອນກັນນະເນຍ. ໂດຍ ແຊບບໍ່? ແຊບ ພໍແລ້ວ. ມີແຕ່ວ່າໃຫ້ລຸງ ຫຼືວ່າໃຫ້ນ້າບ່າວເຈົ້າໂທໃຫ້ອ້າຍນີ້ເດີ. ໂດຍ ໂທຖາມເບິ່ງຫັ້ນນະວ່າ ໃຫ້ເພິ່ນມາເບິ່ງວ່າເພິ່ນຊິຄິດເທົ່າໃດ ເພາະວ່າເຮົາກໍຢາກຖາມເລື່ອງລາຄາກ່ອນ ພີ່ນ້ອງເອີຍ. ແຕ່ເຂົ້າເຮືອນສາວມອນຫັ້ນ 5 ລ້ານ 5 ເພາະວ່າມັນ ເຮືອນໄອ້ສາວມອນຢູ່ໃກ້ກວ່າໃດ? ໃກ້ກວ່າ ແຕ່ວ່າລຸງຢາກໄດ້ພິເສດເດ້. ຢາກໄດ້ໄວ ເນາະ ເຮົາຢາກໄດ້ໄວ ເຮົາກໍຈ້າງເພີ່ມເອົາ. ຮືອນນ້ອງຫົວກໍບໍ່ ປະມານນັ້ນແຫຼະ ຄິດວ່ານະ ຄິດວ່າປະມານ 5 ລ້ານ 5 ລ້ານ 5 ລ້ານປາຍໆນີ້ແຫຼະ. ມັນຈະໄດ້ມີເປັນຂອງຕົວເອງຫັ້ນນະ ມັນຈະບໍ່ໄດ້ໄປຕໍ່ຂອງຄົນອື່ນມາເນາະ. ເຄີຍຄິດບໍ່ເຄີຍວ່າຊຸມລຸງຊິເຂົ້າມາໄດ້ ຊິໄດ້ຫຼາຍໆຢ່າງແບບນີ້ ເຄີຍຄິດບໍ່? ເຮັດມື້ແລກເປັນຈັ່ງໃດ? ເຮັດມື້ແລກຢ້ານບໍ່? ຮະ? ຢ້ານບໍ່? ຢ້ານແດ່ ແລ້ວກະແບບອາຍກ້ອງ ບໍ່ເຄີຍເຂົ້າກ້ອງ. ຊຸມໂຕເຄີຍເຫັນຢູ່ບໍ່ວ່າຊຸມທີມງານຂອງຊຸມລຸງໄປຊ່ວຍໃຜນະ ເຄີຍເຫັນບໍ່? ແຕ່ຕອນຄັ້ງແລກຫັ້ນບໍ່ເຄີຍ ແຕ່ວ່າຊ່ວງນີ້ກະໄດ້ເຂົ້າໄປເບິ່ງ. ແຕ່ກີ້ນີ້ເບິ່ງແຕ່ TikTok ເນາະ ບໍ່ໄດ້ເບິ່ງ YouTube ເນາະ. ແມ່ນ. ເອົາ ແຕ່ວ່າເຮົາເຄີຍມາເຈາະນ້ຳໃຫ້ YouTube ກະມີແຕ່ຟັງເພງເທົ່ານັ້ນ. ອໍ ແຕ່ກີ້ນີ້ເຂົາມາເຈາະນ້ຳໃຫ້ ອັນວ່ານ້ອງສົມໃຈ ພີ່ນ້ອງເອີຍ ຢູ່ບ້ານກະຈອຍເນາະ ບ້ານຈອຍ ບ້ານຫຍັງນະ? ບ້ານກະຈອຍ. ບ້ານກະຈອຍເນາະ. ເອົາມາເຈາະນ້ຳໃຫ້ນ້ອງເພິ່ນ ແລ້ວກະເອົາແມ່ເພິ່ນໄປປົວຢູ່ຝັ່ງໄທນຳ. ຕອນນັ້ນແມ່ລາວອັນ ເປັນອັນນີ້ ບ້ານນີ້ບໍ່? ບ້ານກະຈອຍນີ້ເດ້ນີ້. ໃກ້ກັບໂຮງງານມັນຕົ້ນ. ໃກ້ກັບໂຮງງານມັນ. ແມ່ລາວໄປເອົາຫຍັງ ໝາກບວບມານະ? ໂດຍ. ໝາກບວບ ເອົາແກງໜໍ່ໄມ້ໃສ່ໃບຂີງບໍ່? ໃສ່ຂີງບໍ່ບ້ານໂຕ? ລາວຂົ້ວເອົາ. ເອົາ ລາວຂົ້ວເອົາ. ນ້ຳເບີຍກະເຈນະບັງເຈາະຄືເຈາະສະລາຄືສາຍບໍ່ກິນ. ຮະ? ຫຍັງ? ໃບຂີງ. ກິນ ຈະວ່າມັນແປກຊື່ໆນະ. ຢູ່ບ້ານເຮົາກໍບໍ່ໄດ້ໃສ່ເນາະ ບ້ານເຮົາກິນກັບ ໃສ່ຂົ້ວໜູເນາະ. ເອົ້າ ເຊົາຄະລຳແລ້ວ ບັດນີ້ເອົາຄືນ. ກິນໝົດ. ບໍ່ເປັນ ໂອ້ຍ ເປັນບ້າເນາະໂຕ ບໍ່ບັງຄັບກັນກິນເບິດວ່າຊັ້ນວ່າເນາະ. ບໍ່ ບໍ່ ບໍ່ນະຫົວ. ເອົ້າ ບໍ່ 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 ກິນບໍ່ໝົດ. ເອົາ ເອົາ ເອົາ. ບໍ່ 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 ບໍ່ຄະລຳດອກເວີຍ. ເອົ້າ ເຮົາບໍ່ໄດ້ມັກກິນອ້ອຍເດ້ ໂຕເອົາໃຫ້ເຮົາຊື່ເດ້ ເຮົາຈຶ່ງກິນນະ. ໂອ້ຍ ຄະລຳເນາະ. ຊື້ກາເຟມາໃຫ້ກໍພໍແຮງແລ້ວ ຍັງຊິມານີ້ຢູ່. ເອົາ ມັນເຫັນນ້ຳໃຈຂອງນ້ອງເດ້ ສາວອ້າຍກໍ ນ້ອງກໍກິນຂອງສາວອ້າຍ. ໂດຍ ແລ້ວເຮົາຊິໃຫ້ໃຜຕັດໃຫ້ຊະນາງ ອັນນີ້ຕົ້ນຂີ້ເຫຼັກນີ້? ອຶດດອກ ຈັກຊິຕິນແທນ. ບໍ່ໄດ້ ເຮົາຕັດບໍ່ເປັນ ມັນກໍລົງເຮືອນພີ້ເດ້ເຮີຍ. ຕ້ອງໄດ້ຈ້າງເຂົາ ເຊືອກມີຈ້ອງເອົາແລ້ວບໍ່? ໂດຍ ຕ້ອງໄດ້ຈ້າງເຂົາເຈົ້າເນາະ. ບໍ່ຍາກນະ. ບໍ່ເປັນຫຍັງ ມີແຕ່ວ່າຈ້າງເຂົາເຈົ້າຕັດ ເຮົາກໍໃຫ້ເຂົາເຈົ້າຂຶ້ນໄປຜູກເຊືອກກ່ອນ ແລ້ວກໍດຶງລົງມາທາງນີ້. ໄປຫາມາໂລດມື້ນີ້. ຮະ? ຫາມາໂລດມື້ນີ້. ຫາຫຍັງ? ຫາຈັກນະ. ຫາຈັກມາຕັດໂລດ. ເພາະວ່າເສົາໄຟມັນຢູ່ຫັ້ນພີ່ນ້ອງເອີຍ. ຢູ່ພີ້ກໍມີ. ຮະ? ທາງນີ້ມັນໄກ. ມັນໄກນ້ອງນັ້ນນະ ມັນໄກ ມັນຕ້ອງ ເຂົາຕ້ອງເອົາເສົານີ້ຢູ່ແລ້ວ. ດຶງມາ ຢູ່ພີ້ມີຢູ່ດອກ ລະດັບ 7 ລ້ານ. ໂດຍ ອັນຕອນນີ້ນີ້ຊິປະມານ 5 ລ້ານ ຊ່ຳນີ້ແຫຼະ ເຮືອນນ້ອງມອນມາກະ 5 ລ້ານ 5 ແຕ່ວ່າທີ່ຈິງມັນ 5 ລ້ານ. ເຮືອນນ້ອງນ້ຳກໍຊິປະມານນີ້. ແຊບບໍ່? ກິນຂີ້ມືລຸງກໍແຊບເນາະ. ຈັບແລ້ວຈັບອີກຢູ່ກີ້. ບໍ່ເປັນຫຍັງ. ຕອນແລກກໍຫວານຈັບເຈຍໄດ້ບໍ່ໄດ້. ພໍກຳໄປກຳມາເລີ່ມຫວານໆເຄັມໆບັດນີ້ນະ. ພາກັນໄປ ອັນວ່າເປີດບັນຊີກໍເປີດບໍ່ໄດ້ຊ້ຳບັດນີ້. ແມ່ນ. ເອົາບັດປະຊາຊົນໄປ ຄືຊຸມໂຕໄປເຮັດງານຢູ່ວຽງຫຍັງຊີ້ກໍບໍ່ໄດ້ມີ? ບໍ່ ມີແຕ່ຖ່າຍສຳມະໂນຄົວເອົາ. ເອົາງ່າຍວ່າຖ່າຍສຳມະໂນຄົວໄປ. ແມ່ນ. ຮູບກໍບໍ່ໄດ້ຕິດຊ້ຳ. ທີ່ຈິງມັນເຮັດບັດປະຊາຊົນໄວ້ແລ້ວມັນຈະງ່າຍ. ບໍ່ໄດ້ຈະມີຢູ່ບໍ່? ຫຍັງ? ບັດປະຊາຊົນ. ມີ. ນຶກວ່າບໍ່ມີນະ. ມີຮອດບັດແຕ່ງງານ. ທຳມະດາເດ້ຂ້ອຍ. ຄືບັດປະຊາຊົນມັນງ່າຍກວ່າສຳມະໂນເດ້ພີ່ນ້ອງ ແບບວ່າມັນ ເຮັດບັດປະຊາຊົນເທົ່າໃດ? ແຕ່ກີ້ 500 ບາດ. ປະມານ 300,000 ນີ້ແຫຼະນະ 300,000. ແຕ່ຊຸມື້ນີ້ກໍປະມານ 300,000 400,000 ນີ້ ນະ. ມັນເຮັດຢູ່ເຊໂປນນີ້ກໍມື້ດຽວກໍໄດ້. ໄດ້ມີບໍ່ເຊໂປນ? ເອົ້າ ຍັງຊິບໍ່ມີ. ບັດປະຊາຊົນຊຸມື້ນີ້ເຂົາເຮັດເປັນເມືອງໃຜເມືອງມັນນະ. ແມ່ນບໍ່? ແມ່ນ. ມີແຕ່ບັດປະຊາຊົນເຮົາກໍໄປເປີດໄດ້ບໍ່? ໄດ້. ບັດປະຊາຊົນມັນກໍແທນສຳມະໂນຄົວໄດ້ນະ. ມັນກໍຂຶ້ນຢູ່ຫັ້ນ. ມັນຄືຂຶ້ນຢູ່ ມັນ ເພາະວ່າມັນອອກມາຈາກສຳມະໂນຄົວ. ຄືໄປໃສລະລະ? ໃສ່ເບັດເດີ. ໄປໃສ່ເບັດ ຫຼືໄປໃສ່ໜູ? ໄປໃສ່ເບັດ. ວ່າຊິເອົາເບັດໄປໃສ່ໜູ. ເຮົາກໍນຶກວ່າແບບວ່າຫຍັງ ເອີ້ນວ່າແຮ້ວໜູບໍ ຫຍັງຫັ້ນນະ. ກິນເອົາຈິງເອົາຈັງເນາະ ແຕ່ແຊບຄັກເນາະ. ສົມລາວມາໄກຢູ່. ໂດຍ. ບ້ານໆ ຊຸມລຸງບໍ່ຄ່ອຍກິນເດ້ນາງ ຂ້ອຍບໍ່ຄ່ອຍກິນ. ໃນເຮືອນຂ້ອຍເດ້ນີ້ ຢູ່ເຮືອນນະປູກໄວ້ກໍບໍ່ໄດ້ກິນເດ້. ຄັນປັ່ນຫຍັງນະ ເຂົາເອີ້ນວ່າຫຍັງນະ ປັ່ນນະບໍ່ໄດ້ເນາະ. ແມ່ນ. ຄັ້ນບໍ່? ແມ່ນ. ຄັ້ນເນາະ ຄັນຄັ້ນນະ ໃສ່ແກ້ວ ໃສ່ນ້ຳ ບີບນ້ຳ ມັນຂ້ອຍຊື້ກິນຕອນນີ້ ກິນຢູ່ຄັນແບບນັ້ນນະ ໃສ່ນ້ຳກອດ. ແຕ່ກິນຫຼາຍກໍບໍ່ໄດ້ນະ ມາອ້ອຍພີ່ນ້ອງເອີຍ ມັນນີ້ ອີ່ມ. ດຽວເບິ່ງ ມາເບິ່ງກ່ອນ ມັນຕັນທາງອັນວ່າສາຍໄຟໄກເຕີບບໍ່ພີ່ນ້ອງເນາະ. ເພາະວ່າມາແຈ້ງອີ່ຫຼ້າເພິ່ນວ່າຊິເອົາໄຟເຂົ້າໃຫ້ນ້ອງເພິ່ນ. ຕົ້ນຂີ້ເຫຼັກຕົ້ນນີ້ມັນສູງເຕີບໄດ໋ນະ ຄັນເອົາລົງບໍ່ເປັນນີ້ ໂອ້ ລົງຫຼັງຄາເຮືອນນີ້ກໍຊິໝຸ່ນເອເລ່ອີກແລ້ວພີ່ນ້ອງເອີຍເນາະ. ມັນມີຢູ່ສອງຕົ້ນ ໂຕອັນນີ້ມັນຊິສູງກວ່າໝູ່ນີ້ ເສົາໄຟກໍຢູ່ຫັ້ນ ເພິ່ນຕ້ອງໜີເຂົ້າມານີ້ເນາະ. ກໍຄືຊິຈ້າງໃຫ້ເພິ່ນຕັດໃຫ້ ຫຼືວ່າຊິໃຫ້ບ່າວລອຍຕັດເອງກໍໄດ້ບຸພີ່ນ້ອງເນາະ ເພາະວ່າເຮົາຕ້ອງເອົາເຊືອກຂຶ້ນໄປດຶງລົງມາທາງນີ້ ຊ່ອຍກັນດຶງລົງມາ ມີແຕ່ວ່າຊິວ່າຈ້າງຊ່າງເພິ່ນຫັ້ນແຫຼະ ເພິ່ນຊິຕັດໃຫ້ເທົ່າໃດເນາະ. ຄັນເງິນເຫຼືອກໍລຸງກໍຊິຈ້າງຊ່າງເພິ່ນຕັດຕົ້ນໄມ້ໃຫ້ ມີແຕ່ວ່າເຮົາຊິຄຸຍເລື່ອງລາຄາ ເອົາໄຟເຂົ້າກ່ອນພີ່ນ້ອງເອີຍ ເພາະວ່າເງິນນະມັນມີຢູ່ 6 ລ້ານເນາະ. ເງິນ 6 ລ້ານກະ ຄັນເຂົ້າໄຟປະມານ 5 ລ້ານ 5 ນີ້ກໍຊິເຫຼືອ 5 ແສນ ກໍຈ້າງເພິ່ນຕັດຕົ້ນໄມ້ນີ້ແຫຼະ ຫຼືວ່າແນວໃດອີກເທື່ອໜຶ່ງ ເພາະວ່າລຸງກໍບໍ່ໄດ້ເດີນທາງເມືອບ້ານ ພຸ້ນແຫຼະ ສິ້ນເດືອນພຸ້ນແຫຼະພີ່ນ້ອງເອີຍ. ມີແຕ່ວ່າໃຫ້ນ້ອງຫົວຖາມເບິ່ງ ນ້າບ່າວເພິ່ນມີຈັກຕັດບໍ່ ນ້ອງຫົວເນາະ. ກໍນັ້ນແຫຼະຈັ່ງວ່າ ມີແຕ່ຖາມລາວເບິ່ງວ່າ ໃຫ້ເພິ່ນມາຕັດໃຫ້ ມັນຕ້ອງຊ່ອຍກັນດຶງຫຼາຍຄົນເຕີບເດ້ນີ້ນະ ມັນສູງເຕີບ. ຖອນຫາຍໃຈເຮັດຫຍັງ? ຝົນຊິຕົກອີກແລ້ວຕິ? ຫາຍໃຈທາງຫູດັງບໍ່ໄດ້ເດ້ ຕ້ອງຫາຍໃຈທາງປາກ. ກິນອ້ອຍບໍ່? ກິນອ້ອຍລົງໄປ. ເອົາມາມອມກັນແລ້ວ. ຮູ້ຢູ່ຝົນ ເອົາມາແມ່ ໝາກເດືອຍນະ. ຮະ? ໝາກເດືອຍ ກິນບໍ່ໄດ້ແລ້ວ ມັນກິນບໍ່ໄດ້ແລ້ວ ມັນບູດແລ້ວ. ບູດແລ້ວ ບູດແລ້ວ. ຫົວບ້ານເຈົ້າເອີ້ນຫຍັງນະ? ຕະປົວຕອດ. ເນາະ ອີ່ຫຍັງນະ? ຕະກົວຕອດ. ສະປົວຕອດ. ສະປົວ ສະປົວ ສະກົວ ສະປົວຕອດ. ໂອ້ຍ ຢ່າພະຍາຍາມເຖາະ. ມັນ ຫົວ ເອີ້ນຖາມແລ້ວ ພໍ່ ອັນວ່າເຮືອນພໍ່ມີຈັກຕັດໄມ້ຢູ່ບໍ່? ແລ້ວອັນວ່າທາງອັນທີມງານເຈົ້າມີໃຜມີຢູ່ບໍ່ຈັກຕັດໄມ້? ເຮົາຢາກຈ້າງຕັດຕົ້ນຂີ້ເຫຼັກລົງມາໃຫ້ເຮົາແດ່ສອງຕົ້ນນີ້ນະ ເພາະວ່າເຮົາຊິເອົາໄຟເຂົ້າໃຫ້ນ້ອງເພິ່ນ. ໂດຍ ໂດຍ ເອົາ ວານ ວານແດ່ເດີ ວານແດ່ເດີ ຕ່າງຫາຕ່າງວັນ. ໂດຍ ໂດຍ ຄັນວ່າໄດ້ມື້ນີ້ກໍນຳມື້ນີ້ເລີຍແຫຼະ ມັນຈັ່ງບໍ່ເສຍເວລາເນາະ. ຕັດມື້ນີ້ໄດ້ຢູ່ບໍ່? ມັນຊິເປັນຫຍັງ? ເອົາ ຢ້ານວ່າ ຕັດມື້ໃດກໍຕ້ອງຕັດຢູ່ເດ້ ຫຼືວ່າຊິເກັບໄວ້ບໍ່? ຊິເກັບໄວ້ບໍ່? ບໍ່ ພໍ່ເຖົ້າໃຫ້ຕັດ. ພໍ່ເຖົ້າກໍໃຫ້ຕັດ. ເພາະວ່າຄັນເອົາໄຟເຂົ້າມັນກໍຕ້ອງຕັດແຫຼະເນາະນ້ອງເນາະ. ໂດຍ. ນັ້ນມັນກົນໃສ່ອັນວ່າອັນສາຍໄຟພີ່ນ້ອງເອີຍ. ມີແຕ່ວ່າໄປຖາມເບິ່ງເພິ່ນແລ້ວແດ່. ມັນຕ້ອງ ອັນວ່າຂຶ້ນໄປຜູກເຊືອກດຶງລົງໄປທາງນັ້ນອີກໄດ໋ນີ້ ຢ້ານມັນລົງມາທາງນີ້ເນາະ. ຄັນຕັດກໍດີ ມັນສູງເຕີບເລີຍພີ່ນ້ອງເອີຍ. ເພາະວ່າຊິອັນເອົາໄຟເຂົ້າໃຫ້ນ້ອງເພິ່ນ ເລື່ອງງົບປະມານເຮັດຊານເຮັດຫຍັງ ອັນວ່າອັນນີ້ນະ ທັງເປັນບ່າວຈັນເປັນຮັບຜິດຊອບກັບບ່າວບຸນສາລະວັນ ເພິ່ນວ່າ ເພິ່ນວ່າໜ້າຈະພຽງພໍແລ້ວລະ ເພິ່ນວ່າ ຊານກະມັນກະເກົ່າລະ ໄມ້ພວກເສົາພວກອັນນີ້ກະໜ້າຈະເປັນເສົາໄມ້ຂີ້ເຫຼັກ ກໍໜ້າຈະທົນຢູ່ດອກ ເພິ່ນວ່າ ຫຼືວ່າຊິເອົາເສົາປູນມາໃສ່ໃໝ່ກໍວ່າກັນອີກເທື່ອໜຶ່ງເນາະ. ມີແຕ່ວ່າຖ້າຕິດຕາມເບິ່ງເອົາໄປເນາະ. ເອົ້າ ບໍ່ໄດ້ ເຈົ້າບໍ່ຢ້ານນ້ອງເພິ່ນເສຍໃຈບໍ່? ນ້ອງເພິ່ນຊື້ອັນນີ້ກາເຟມາໃຫ້ເຈົ້າ ເຈົ້າຄືບໍ່ກິນ? ເອົ້າ ກໍກິນຢູ່ເດ້. ເວົ້າເຫັນວ່າກໍຕຸກບັກໃຫຍ່ໃຫ້ກູກິນບາດດຽວເວີຍ ຕາຍເລີຍ. ເອົາ ໂອເຄເດີ ສະບາຍດີເດີ. ສະ ໂດຍ ສະບາຍດີ ນ້ອງເພິ່ນກໍມາແຕ່ນີ້ ເປື້ອນໝົດພີ່ນ້ອງເອີຍ. ຂອບໃຈເດີສຳລັບກາເຟ. ທາງເຂົ້າບ້ານອີ່ຫຼ້າເພິ່ນ ມົນອີ່ຫຼີຫຼໍພີ່ນ້ອງເນາະ. ປ້າ ສຸດຍອດເລີຍ ເຂົ້າມາກໍຍາກແດ່ ເພື່ອຊິມາຮອດ ຝົນກໍຕົກນຳແດ່ເນາະ. ເອົາ ສຳລັບຄລິບນີ້ກໍມາແຈ້ງຂ່າວດີອີ່ຫຼ້າເພິ່ນເລື່ອງຟືນເລື່ອງໄຟເນາະ ເພິ່ນເນາະ. ມີແຕ່ໃຫ້ເພິ່ນໂທໄປຖາມຊ່າງເບິ່ງວ່າເພິ່ນຊິຄິດເທົ່າໃດເນາະ. ຄັນຕົກລົງລາຄາກັນໄດ້ແລ້ວ ເຮົາກໍຊິໃຫ້ເພິ່ນດຳເນີນງານຕໍ່ ເອົາເຂົ້າເລີຍເນາະ ເພິ່ນເນາະ. ຂອບຄຸນ ຂອບຄຸນອ້າຍໃຫຍ່ໃຈດີເພິ່ນຫຼາຍໆ ທີ່ເພິ່ນມີນ້ຳຈິດນ້ຳໃຈ ຢາກຊົດຢາກຊ່ອຍເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.